ໂອ້ໂຫ ສິງໂຕຄຳລາມທີມຊາດອັງກິດເໝືອນຈະຫຼັບ ແຕ່ພວກເຂົາກໍກັບມາໄດ້ ສຽນຊະນະທາງຝັ່ງທີມຊາດຄອງໂກດ້ວຍສະກໍ 2 ປະຕູຕໍ່ 1 ໃນສຶກຟຸດບອນໂລກຮອບ 32 ທີມ ພ້ອມທະລຸເຂົ້າໄປໃນຮອບ 16 ທີມສຸດທ້າຍ. ໂອ້ໂຫ ສຸດໆ ຈິງໆ. ໂດຍໃນເກມນີ້ເລີ່ມເກມມາໄດ້ພຽງ 7 ນາທີ ທາງຝັ່ງທີມຊາດອັງກິດກໍສຸດຊັອກ ຫຼັງຈາກທາງຝັ່ງ DR ຄອງໂກໄດ້ປະຕູອອກນຳພວກເຂົາຈາກທາງຝັ່ງເອັມເບບາ ແອັດຊິດໃຫ້ທາງຝັ່ງບຽນຊີເປັງກາ ສັດເຂົ້າໄປ ທຳໃຫ້ທາງຝັ່ງທີມຊາດ DR ຄອງໂກອອກນຳທີມຊາດອັງກິດດ້ວຍສະກໍ 1 ປະຕູຕໍ່ 0 ພຽງແຕ່ 7 ນາທີແລກ. ໂອ້ໂຫ ສຸດໆ ຈິງໆ. ຫຼັງຈາກນັ້ນທີມຊາດອັງກິດກໍພະຍາຍາມເຈາະໃສ່ທາງຝັ່ງທີມຊາດ DR ຄອງໂກ ແຕ່ສຸດທ້າຍກໍຍັງບໍ່ເປັນຜົນ. ພໍມາຕໍ່ໃນຄຶ່ງຫຼັງ ພໍຮອດນາທີ 60 ທາງຝັ່ງໂທມັສ ທູເຄີ ນາຍໃຫຍ່ຂອງສິງໂຕຄຳລາມ ຕ້ອງມີການແກ້ເກມ ຖອດທາງຝັ່ງມາຄັສ ແຣດຟອດ ອອກ. ຫຼັງຈາກນັ້ນສົ່ນທາງຝັ່ງແອນໂທນີ ກໍດອນ ລົງມາ ແລະ ຖອດທາງຝັ່ງມາດູເອເກ ອອກ ແລະ ສົ່ງທາງຝັ່ງບູຢາໂກ ລົງມາແທນ. ພໍນາທີ 75 ທາງຝັ່ງສິງໂຕຄຳລາມທີມຊາດອັງກິດກໍໄດ້ເຮຈາກທາງຝັ່ງແອນໂທນີ ກໍດອນ ທີ່ເປີດບອນສຸດສວຍໃຫ້ທາງຝັ່ງແຮຣີ ເຄນ ໂຂກເຂົ້າໄປ ທຳໃຫ້ທາງຝັ່ງທີມຊາດອັງກິດຕາມຕີສະເໝີທີມຊາດ DR ຄອງໂກ ດ້ວຍສະກໍ 1 ປະຕູຕໍ່ 1 ໃນນາທີ 75. ໂອ້ໂຫ ສຸດໆ ຈິງໆ ທາງຝັ່ງແຮຣີ ເຄນ ໃນລູກນີ້ ແລະ ທາງຝັ່ງແອນໂທນີ ກໍດອນ ລົງມາຢູ່ໃນສະໜາມພຽງ 15 ນາທີ ເຂົາກໍສາມາດທຳແອັດຊິດໃຫ້ທາງຝັ່ງແຮຣີ ເຄນ ຈົນໄດ້. ແລະ ຖັດມາໃນນາທີ 86 ທາງຝັ່ງທີມຊາດອັງກິດກໍໄດ້ເຮອີກຄັ້ງຈາກທາງຝັ່ງແອນໂທນີ ກໍດອນ ແອັດຊິດໃຫ້ທາງຝັ່ງແຮຣີ ເຄນ ສັດເຂົ້າໄປ ທຳໃຫ້ທາງຝັ່ງສິງໂຕຄຳລາມທີມຊາດອັງກິດພິກອອກນຳທາງຝັ່ງທີມຊາດ DR ຄອງໂກ ດ້ວຍສະກໍ 2 ປະຕູຕໍ່ 1 ໃນນາທີ 86. ໂອ້ໂຫ ສຸດໆ ຈິງໆ ທາງຝັ່ງທີມຊາດອັງກິດ ຫຼັງຈາກທີ່ພວກເຂົາຕາມຕີສະເໝີແລ້ວ ໃນທີ່ສຸດພວກເຂົາກໍໄດ້ປະຕູອອກນຳຈົນໄດ້. ໂອ້ໂຫ ສຸດໆ ຈິງໆ. ຫຼັງຈາກນັ້ນທັງສອງທີມກໍທຳປະຕູເພີ່ມບໍ່ໄດ້ ທຳໃຫ້ຈົບລົງດ້ວຍທາງຝັ່ງທີມຊາດອັງກິດສຽນຊະນະທາງຝັ່ງທີມຊາດ DR ຄອງໂກ ດ້ວຍສະກໍ 2 ປະຕູຕໍ່ 1 ໃນສຶກຟຸດບອນໂລກຮອບ 32 ທີມ ທຳໃຫ້ທາງຝັ່ງທີມຊາດອັງກິດທະລຸເຂົ້າໄປໃນຮອບ 16 ທີມສຸດທ້າຍ ທີ່ຈະພົບກັບທາງຝັ່ງເມັກຊິໂກນັ້ນເອງ. ໂອ້ໂຫ ສຸດໆ ຈິງໆ ທາງຝັ່ງທີມຊາດອັງກິດເໝືອນຈະຫຼັບ ແຕ່ພວກເຂົາກໍກັບມາໄດ້ ແລະ ນັກເຕະທີ່ໂດດເດັ່ນໃນເກມນີ້ຕ້ອງຍົກໃຫ້ເດີແບກຂອງທາງຝັ່ງອັງກິດຢ່າງແຮຣີ ເຄນ ຫົວຫອກຕົວເກັ່ງຂອງພວກເຂົາ ທີ່ເໝົາຄົນດຽວສອງປະຕູ ແລະ ອີກຄົນກໍເປັນທາງຝັ່ງແອນໂທນີ ກໍດອນ ນັ້ນເອງ. ເຖິງວ່າເຂົາຈະເປັນນັກເຕະພຽງຕົວສຳຮອງໃນເກມນີ້ ແຕ່ສຸດທ້າຍແລ້ວເຂົາກໍມາທຳສອງແອັດຊິດ. ໂອ້ໂຫ ສຸດໆ ຈິງໆ ທາງຝັ່ງແອນໂທນີ ກໍດອນ.